າຍດີທຸກໆທ່ານເນາະ, ພົບກັບຂ້າພະເຈົ້າ ນັດທະພົນ ຈັນທະສອນ. ມື້ນີ້ຂ້າພະເຈົ້າເອງໄດ້ມານຳສະເໜີແອັບແອັບໜຶ່ງເນາະ, ເປັນແອັບຂອງຄົນລາວເຮົາເອງ ທີ່ສ້າງຂຶ້ນມາໂດຍຄົນລາວເຮົາເອງເນາະ. ແອັບນີ້ມີຊື່ວ່າ BPay ດອນລາເນາະ. ເປັນແອັບທີ່ສາມາດເຕີມເງິນອອນລາຍເນາະ, ທຸກໆທ່ານສາມາດເຕີມໄດ້ທຸກເຄືອຂ່າຍເນາະ, ບໍ່ວ່າຈະເປັນ Unitel ຫຼັກ 9 ຫຼັກ 5 ເນາະ, ຫຼັກ 2 ກໍສາມາດເຕີມໄດ້. ໂອເຄ ກ່ອນອື່ນໝົດເຮົາເຂົ້າໄປທີ່ Play Store ເນາະ, ຫຼືວ່າທ່ານໃດທີ່ໃຊ້ລະບົບ iOS ກໍເຂົ້າໄປທີ່ App Store ແລ້ວພິມໄປວ່າ BPay ດອນລາເນາະ, BPay. ໂອເຄ ຄົ້ນຫາໄດ້. ໂອເຄ ນີ້ກະຈະເປັນແອັບເນາະ BPay ດອນລາ ເປັນຂອງບໍລິສັດ Virgin Network ເນາະ. ໂອເຄ ດຽວຂ້າພະເຈົ້າຈະຕິດຕັ້ງເລີຍ ປຶບ. ໂອເຄ ເຂົ້າແລ້ວເນາະ, ສະດວກວ່ອງໄວ ບໍ່ພໍ 5 ວິ. ໂອເຄ ກຳລັງລໍຖ້າຕິດຕັ້ງຢູ່. ໂອເຄ ເຮົາເປີດເຂົ້າໄປເລີຍ. ນີ້ຄືໜ້າຕາແອັບເນາະ. ໂອເຄ ໂອເຄ ນີ້ກໍຄືໜ້າຕາແອັບເບື້ອງຕົ້ນເນາະ. ດຽວຂ້າພະເຈົ້າຈະຂໍອະນຸຍາດໃສ່ລະຫັດສະມາຊິກເນາະ, ລະຫັດສະມາຊິກ ເພາະວ່າລະຫັດສະມາຊິກນີ້ເຮົາຕ້ອງຜ່ານການສະໝັກຂັ້ນຕອນ ຫຼືວ່າທ່ານໃດສົນໃຈກໍສາມາດຕິດຕໍ່ມາຫາຂ້າພະເຈົ້າໄດ້. ຂ້າພະເຈົ້າຍິນດີນຳສະເໜີທຸກໆທ່ານເລີຍ. ໂອເຄ ດຽວຂ້າພະເຈົ້າຂໍອະນຸຍາດໃສ່ລະຫັດແປັບ. ໂອເຄ ເມື່ອຂ້າພະເຈົ້າໃສ່ລະຫັດແລ້ວ ກໍເຂົ້າມາສູ່ໜ້າລະບົບຂັ້ນໜ້າທຳອິດເລີຍເນາະ. ໂອເຄ ນີ້ຈະຄືໜ້າຫຼັກເນາະ ຂອງລະບົບເຮົາ. ນີ້ຈະເປັນຊື່ຂອງຂ້າພະເຈົ້າ ລະຫັດຂອງຂ້າພະເຈົ້າເນາະ, ນັດທະພົນ ຈັນທະສອນເນາະ, ຕຳແໜ່ງ S ເນາະ. ຕຳແໜ່ງນີ້ເຮົາສາມາດອັບເກຣດໄດ້ເດີ, ມີຢູ່ສີ່ຕຳແໜ່ງເນາະ. ຕຳແໜ່ງທຳອິດກໍຄືຕຳແໜ່ງຜູ້ໃຊ້ງານ ຄືຕຳແໜ່ງ U ເນາະ. ຕຳແໜ່ງທີສອງກໍຄືຕຳແໜ່ງ M, ຕຳແໜ່ງທີສາມຄືຕຳແໜ່ງ F, ຕຳແໜ່ງ S ເນາະ, ຕຳແໜ່ງທີສີ່ກໍຄືຕຳແໜ່ງ G. ດຽວເຮົາຈະມາເຂົ້າແຕ່ລະຟັງຊັນເນາະ. ດຽວເຮົາມາເບື້ອງຕົ້ນກ່ຽວກັບແອັບ ເຮົາມາເຂົ້າເບິ່ງກ່ອນເນາະ. ໂອເຄ ຈະເປັນ T point ເນາະ. T point ແມ່ນຫຍັງ? T point ກໍຄືເງິນເຮົາສາມາດເຕີມໃຫ້ໝູ່ເພື່ອນເນາະ. ນີ້ຈະເປັນ B point, B point ກໍຄືເງິນທີ່ເຮົາໂອນມາໃສ່ລະບົບຂອງເຮົາເນາະ ແຕ່ບໍ່ທັນປ່ຽນ, ແຕ່ວ່າເຮົາປ່ຽນມາແລ້ວ ມັນຈະເປັນ T point ເນາະ. ໂອເຄ ນີ້ຈະເປັນ C point ກະເງິນເຊັ່ນດຽວກັນເນາະ, ເງິນເຂົ້າລະບົບ. ໂຕລຸ່ມສຸດສີແດງກໍຄືແພັກເກດ, ຕອນນີ້ເຮົາສາມາດເລືອກຊື້ໄດ້ແພັກເກດຂອງພວກເຮົາ. ໂອເຄ ເຮົາຈະໄປແບບໄວໆເລີຍເນາະ. ໂອເຄ ນີ້ຈະເປັນລິງເນາະ, ເຮົາກັອບປີ້ໄປສົ່ງໃຫ້ໝູ່ເພື່ອນ ແລ້ວກະໝູ່ເພື່ອນມາສະໝັກຕາມລິງຂອງເຮົາເລີຍ. ໂອເຄ ດຽວເຮົາມາເຂົ້າບໍລິການເນາະ ປຶບ. ໂອເຄ ນີ້ກໍຄືການເຕີມເງິນ ຕອນນີ້ ທີສອງການອັບເກດ, ທີສາມກໍພອຍ, ທີສີ່ຈ່າຍຜ່ານແອັບເນາະ, ທີຫ້າສະມາຊິກ, ທີຫົກລາຍໄດ້, ທີເຈັດແພັກເກດ, ທີແປດສັ່ງຊື້ພອຍເນາະ. ໂອເຄ ເຮົາມາເຂົ້າແຕ່ລະຟັງຊັນກັນເລີຍ. ເຂົ້າໄປທີ່ເຕີມເງິນເນາະ ປຶບ. ໂອເຄ ນີ້ກໍຄືລະບົບເຕີມເງິນ. ໂອເຄ ນີ້ກໍຄືລາຍການ ຫຼືວ່າເພິ່ນຈະເຮັດໃຫ້ເປັນລາຍລະອຽດເລີຍເນາະ. ເຮົາເຕີມວັນທີເທົ່າໃດ ເວລາຈັກໂມງເນາະ, ລະບົບເພິ່ນຈະເຮັດໃຫ້ລະອຽດເລີຍ. ຫຼັກ 9 ຫຼັກ 5 ຈະມີໂລໂກ້ຂຶ້ນ. ນີ້ຈະເປັນລາຍການທີ່ຂ້າພະເຈົ້າຕື່ມຜ່ານມາເນາະ ຖືວ່າບໍ່ທຳມະດາ ຫຼວງຫຼາຍຈົນນັບບໍ່ຖ້ວນເນາະ. ເມື່ອເຮົາຢາກເຕີມ ເຮົາເຂົ້າໄປປຶບ ພິມເບີໃສ່ເນາະ 20 ຄັນວ່າເປັນເບີມືຖື ຄັນເບີຕັ້ງໂຕະເຮົາກໍ 30 ເນາະ ກໍໃສ່ເບີເຂົ້າໄປ 4510455 ໂອເຄເນາະ ກໍແບບນີ້. ຕໍ່ໄປປຶບ ກໍເລືອກແພັກເກດ 5000 ບໍ່ 10000 ບໍ່ 5000 50000 ຫຼືວ່າແສນໜຶ່ງເນາະ. ຂ້າພະເຈົ້າຈະເຕີມ ບາງທີວ່າ 10000 ກີບປຶບ ທ່ານຕ້ອງການເຕີມເງິນໃຫ້ເບີ ຕອກໆໆ ຈຳນວນ 10000 ກີບແທ້ຫຼືບໍ່? ຄັນວ່າເຮົາຕ້ອງການ ເຮົາກໍຕົກລົງເນາະ ກະອັນເປັນທີ່ເສັດສິ້ນ. ໂອເຄ ຂ້າພະເຈົ້າເຮັດໃຫ້ເບິ່ງ. ໂອເຄ ກໍຈະເປັນປະຫວັດການເຕີມເນາະ. ໂອເຄ 5000 10000 ແລ້ວແຕ່ເນາະ ແລ້ວແຕ່ໝູ່ເພື່ອນເຮົາຈະໃຫ້ເຕີມໃຫ້ ບໍ່ຕ້ອງຫຍຸ້ງຍາກຂູດບັດໃຫ້ມັນຍາກເນາະ. ພຽງແຕ່ເຮົາເອົາເບີປຶບເຂົ້າໄປ ກໍຄີໃຫ້ ລະບົບຈະໂອນເງິນເຂົ້າໄປໃນເບີເຮົາເລີຍ. ໂອເຄ ເຮົາໄປເບິ່ງການອັບເກຣດເນາະ. ໂອເຄ ນີ້ກໍຄືຕຳແໜ່ງເນາະ ຄືຂ້າພະເຈົ້າວ່າ ຕຳແໜ່ງ M. ໂອເຄ S ດຽວໂຕນີ້ຂ້າພະເຈົ້າຈະເອົາມາເຈາະເລິກອີກເທື່ອເນາະ ຂ້າພະເຈົ້າຈະໃຫ້ເບິ່ງ. ໂອເຄ ນີ້ຄືປະຫວັດເນາະ ຄືແຕ່ກ່ອນຂ້າພະເຈົ້າເອງອັບເປັນຕຳແໜ່ງ U ເນາະ ແລ້ວມາອັບເປັນຕຳແໜ່ງ S ແນ່. ປະຫວັດການອັບເກຣດມັນຈະຂຶ້ນມາ 250,000 ກີບ. ໂອເຄ ຈະເປັນການອັບເກຣດຂອງສະມາຊິກເນາະ. ສົມມຸດວ່າສະມາຊິກໃຕ້ສາຍງານຂອງເຮົາມີການອັບເກຣດຫຍັງຕ່າງໆ ກໍຈະແຈ້ງເຕືອນຢູ່ນີ້. ໂອເຄ ເຮົາຈະໄປເປັນ ໄປແບບໄວໆເລີຍເນາະ. ປຶບ ໂຕນີ້ຈະເປັນພອຍເນາະ ດຽວເຮົາເຂົ້າໄປພອຍ. ໂອເຄ ນີ້ຈະເປັນການສັ່ງຊື້ ເມື່ອເຮົາໂອນເງິນເຂົ້າໃນລະບົບແລ້ວ ຫຼືວ່າໂອນເງິນໃສ່ໃນບໍລິສັດແລ້ວ ເຮົາຈະແຄັບເນາະ. ທຳອິດເຮົາຈະໃສ່ B ພອຍ ກໍຄືຈຳນວນເງິນທີ່ເຮົາໂອນ. ສົມມຸດວ່າຂ້າພະເຈົ້າໂອນແສນໜຶ່ງ ຂ້າພະເຈົ້າກໍໃສ່ຈຳນວນ 100,000 ກີບ ໃສ່ຖືກຕ້ອງ ທະນາຄານໃດທີ່ຂ້າພະເຈົ້າໂອນ ກໍຄືການຄ້າປຶບ ສົມມຸດວ່າເນາະ. ຫຼັກຖານເນາະ ຫຼັກຖານເຮົາກໍໃສ່ເປັນ ຄືວ່າເປັນບິນການໂອນທີ່ເຮົາແຄັບໄວ້ເນາະ. ຫຼືວ່າເປັນແບບນີ້ບໍ່ ທີ່ເຮົາແຄັບໄວ້ປຶບເນາະ. ໂຕນີ້ຂ້າພະເຈົ້າຍົກຕົວຢ່າງເດີ ສົມມຸດວ່າແສນໜຶ່ງ ເຮົາໃສ່ແສນໜຶ່ງ ສົມມຸດວ່າໂຕນີ້ 80,000 ເຮົາກໍໃສ່ໂຕນີ້ກໍ 80,000 ເຊັ່ນດຽວກັນ. ໂອເຄ ໂອເຄເນາະ ກໍປະມານນີ້. ເຮົາກໍກົດສັ່ງຊື້ອັນນີ້ເນາະ. ເມື່ອເຮົາຖືກແລ້ວ ສຳເລັດແລ້ວ ໃຫ້ກົດສັ່ງຊື້. ລະບົບຈະບອກໝາຍເຫດເນາະ. ເວລາບໍລິການສັ່ງຊື້ພອຍແມ່ນສາມາດສັ່ງຊື້ຕັ້ງແຕ່ 6 ໂມງ 30 ຕອນເຊົ້າເນາະ ຫາ 22 ໂມງ 30 ຕອນແລງ. ຖ້າມີການສັ່ງຊື້ນອກໂມງບໍລິການ ແມ່ນຈະໄດ້ຮັບພອຍໃນມື້ຕໍ່ໄປ. ໃນການສັ່ງຊື້ພອຍທຸກຄັ້ງແມ່ນຈະໃຊ້ເວລາບໍ່ເກີນ 5 ຫາ 10 ນາທີເນາະ ສຳເລັດເລີຍ. ໂອເຄ ປຶບ ໂຕນີ້ຈະເປັນການປ່ຽນເປັນ T ພອຍເນາະ. ການປ່ຽນເປັນ T ພອຍ ປຶບ ໂອເຄ ດຽວຂ້າພະເຈົ້າຈະປ່ຽນໃຫ້ເບິ່ງໜ້ອຍໜຶ່ງ. ປຶບ ດຽວຍ້ອນກັບໄປໜ້າຫຼັກຄືນເນາະ. ໂອເຄ ນີ້ຈະເປັນ B ພອຍຂອງຂ້າພະເຈົ້າເນາະ 7,000 ເນາະ 7,800. ດຽວຂ້າພະເຈົ້າຈະປ່ຽນມາເປັນ T ພອຍ. ໂອເຄ ປຶບ ເຂົ້າໄປບໍລິການ ແລ້ວກະເຂົ້າໄປພອຍ ປ່ຽນເປັນ T ພອຍ ປຶບ ໂອເຄ ໃສ່ຈຳນວນໃສ່ 7,000 ດຽວຂ້າພະເຈົ້າໃສ່ 7,000 ຫຼືວ່າຖ້າໃຜຢາກໃສ່ໝາຍເຫດບໍ່ ກໍໃສ່ໄດ້ເນາະ. ໂອເຄ ປ່ຽນເປັນ ຕີພອຍເນາະ ໂອເຄ ໂອເຄ ປຶບ ກົດ ການປ່ຽນເປັນວິດພອຍ ທ່ານຕ້ອງການປ່ຽນເປັນທີພອຍແທ້ຫຼືບໍ່? ຕົກລົງເນາະ ໂອເຄ ປ່ຽນບີພອຍເປັນທີພອຍສຳເລັດແລ້ວ ໂອເຄ ຕົກລົງ ດຽວເຮົາໄປເບິ່ງກັນເລີຍ. ປຶບ ນະ ອັນນີ້ຈະມາປ່ຽນເປັນທີພອຍບາດ ເຮົາກໍສາມາດເຕີມໃຫ້ໝູ່ໄດ້ ໂຕນີ້ເປັນບີພອຍຂອງເຮົາເນາະ ໂອເຄ ໄປແບບຄ່າວໆ ໂຕນີ້ກໍຈະເປັນປະຫວັດການປ່ຽນເນາະ ນີ້ຄືຂ້າພະເຈົ້າປ່ຽນມາ 7,000 ກີບ ນີ້ມັນຈະຂຶ້ນມານີ້ ວັນທີ 24 ເດືອນ 4 2019 ເວລາ 21 ໂມງ 48 ນາທີ 45 ວິເນາະ ຈະເປັນປະຫວັດ ຖືວ່າບໍ່ທຳມະດາເນາະ ປະຫວັດຂອງຂ້າພະເຈົ້າປ່ຽນກໍຄື ຈຳນວນລວມກໍຄື 2,372,000 ກີບເນາະ ຖືວ່າເປັນຈຳນວນຫຼວງຫຼາຍເນາະ ໃນໄລຍະ 3 ເດືອນເນາະ ຂ້າພະເຈົ້າໄດ້ເລີ່ມເຮັດທຸລະກິດນີ້ ຖືວ່າບໍ່ທຳມະດາ. ໂຕນີ້ຈະເປັນບີພອຍຈາກບໍລິສັດ ບໍລິສັດໂອນໃຫ້ເຮົາເນາະ ໂອເຄ ຈະໄປແບບຄ່າວໆ ບີພອຍຈາກສະມາຊິກເນາະ ໂອເຄ ຫຼືວ່າສະມາຊິກໂອນມາໃຫ້ເຮົາ ນີ້ຈະຂຶ້ນມາແບບນີ້. ທີເຮົາມາເບິ່ງຈ່າຍຜ່ານແອັບເນາະ ປຶບ ກົດເຂົ້າໄປ ໂອເຄ ໂຕນີ້ກໍຄືວ່າເຮົາຈ່າຍຜ່ານໃຫ້ໝູ່ໃຫ້ກອງເນາະ ເຊິ່ງວ່າທີມງານເຮົາເອງບໍ່ສະດວກໃນການໄປໂອນເງິນເຂົ້າລະບົບ ເຮົາກໍສາມາດໂອນຜ່ານແອັບນີ້ເຮົາເລີຍເນາະ ໃຫ້ລະຫັດຂອງເຮົາເລີຍ ນີ້ຄືປະຫວັດການໂອນເນາະ. ໂອເຄ ມາເບິ່ງສະມາຊິກເນາະ ສະມາຊິກຂອງຂ້າພະເຈົ້າ ປຶບ ກົດເຂົ້າໄປ ສະມາຊິກທັງໝົດ ໂອເຄ ກຳລັງດາວໂຫຼດ ວ້າວ ສະມາຊິກທັງໝົດ 26 ຄົນເນາະ ສະມາຊິກກຸ່ມ A ນີ້ສອງຄົນ ສະມາຊິກກຸ່ມ B 24 ຄົນເນາະ. ດຽວເຮົາໄປເບິ່ງເລີຍ ກຸ່ມ A ປຶບ ກຸ່ມ A ມີສອງຄົນ ກໍຄືທ່ານບຸນຄຳ ແກ້ວສຸລິຍາ ທ່ານພອນສະຫວັນ ແກ້ວວົງສາເນາະ ໂອເຄ ນີ້ຈະເປັນກຸ່ມ A ດຽວເຮົາໄປເບິ່ງກຸ່ມ B ວ້າວ ຕຳແໜ່ງ U 29 ຄົນ ຕຳແໜ່ງ M ໜຶ່ງຄົນ ແລ້ວກະຕຳແໜ່ງ S ນີ້ສາມຄົນເນາະ. ດຽວໄປເບິ່ງເລີຍ ປຶບ ວ້າວ ບໍ່ທຳມະດາ ເຍອະແຍະເນາະ ຫຼວງຫຼາຍເລີຍ. ນີ້ຄືທີມງານເຮົາໃຕ້ສາຍງານ ໂອເຄ ທ່ານໄລ ໄຊຍະວົງເນາະ ທ່ານນາງທັນວາ ບົງໄຊ ທ່ານມາໄລລັດ ດິດສຸນທອນເນາະ ຕຳແໜ່ງ S ຕຳແໜ່ງ M ກໍຄືທ່ານຈົວຈິງເນາະ ຊຽວຈາວ ຊື່ແບບຄົນຈີນເລີຍເພິ່ນວ່າ. ປຶບ ໂອເຄ ນີ້ກໍມາເບິ່ງສະມາຊິກໃຕ້ສາຍງານເນາະ. ໂອເຄ ວ້າວ ຂ້າພະເຈົ້າໄດ້ເຈັດຊັ້ນເນາະ ຄືຊັ້ນທີສອງ ຍັງຊັ້ນທີສາມ ຊັ້ນທີສີ່ ຮອດຊັ້ນທີເຈັດເນາະ ຈະມີຊື່ສະມາຊິກທີ່ແນະນຳ. ໂອເຄ ທ່ານພອນສະຫວັນ ອາໄພເນາະ ທ່ານແມັກກີ້ ປັດທຳມະວົງ ທ່ານໂຈນັດ ຈັນທະສອນ ສະມາຊິກທີ່ຂ້າພະເຈົ້າແນະນຳໂດຍຕົງເລີຍ. ເຮົາຈະໄປແບບໄວໆເນາະ ເຮົາມາເບິ່ງລາຍໄດ້ເນາະ ລາຍໄດ້ ລາຍໄດ້ນີ້ມີຢູ່ຫົກຊ່ອງທາງເນາະ ໂບນັດການຕະຫຼາດ ວ້າວ ໂບນັດການຕະຫຼາດ ກໍຄືເຮົາອັບເກຣດເນາະ ເຮົາອັບເກຣດແພັກເກດ ເຮົາຈະໄດ້ຂຶ້ນກັບ 50,000 ກີບ ເພິ່ນກໍຈະມາຢູ່ໃນຊ່ອງນີ້ ກໍຄືໂບນັດການຕະຫຼາດເນາະ. ເຮົາໄປເບິ່ງໂບນັດບໍລິຫານເນາະ ບໍລິຫານ ຖືວ່າຍັງບໍ່ທັນໄດ້ມີເນາະ ໂບນັດບໍລິຫານກໍຄື 4 ພອຍ. ເຮົາໄປເບິ່ງໂບນັດການເຕີມເງິນ ຄືຂ້າພະເຈົ້າເຕີມໃຫ້ສະມາຊິກ ຫຼືວ່າເຕີມໃຫ້ໝູ່ໃຫ້ກອງທຸກໆຄັ້ງ ເຮົາຈະໄດ້ສ່ວນລົດ 5% ເນາະ ຖືວ່າບໍ່ທຳມະດາ. ວ້າວ ລວມຂ້າພະເຈົ້າໄດ້ເຕີມມານີ້ເນາະ ເປີເຊັນທີ່ຂ້າພະເຈົ້າໄດ້ມານີ້ກໍຄື 105,250 ກີບເນາະ ຖືວ່າບໍ່ທຳມະດາເນາະ. ນອນຢູ່ເຮືອນພຽງແຕ່ກົດ 2-3 ບາດ ກໍສາມາດໄດ້ 5% ກັບຄືນມາແລ້ວເນາະ ຖືວ່າບໍ່ທຳມະດາ ລະບົບຂອງພວກເຮົາ. ໂອເຄ ເປັນພາສາລາວເລີຍເນາະ ທຸກໆທ່ານສາມາດອ່ານສະດວກສະບາຍ ບໍ່ຕ້ອງຫຍຸ້ງຕ້ອງຍາກ ພາສາບ້ານເຮົາເອງ. ໂອເຄ ໄປເບິ່ງໂບນັດ 0.3% ໂຕນີ້ເພິ່ນຈະແບ່ງຈ່າຍເປັນລາຍເດືອນເນາະ. ໂອເຄ ຄືຂ້າພະເຈົ້າ ໂຕນີ້ 0.3% ມາຈາກໃສ ກໍຄືທີມງານຂອງເຮົາເຕີມທຸກຄັ້ງ ເຮົາຈະໄດ້ 0.3% ເນາະ. ໂຕນີ້ແຫຼະກໍຄືວ່າເປັນຜົນດີຂອງລະບົບຂອງພວກເຮົາ ຫຼືວ່າບໍ່ທຳມະດາເນາະ. ນີ້ຄືເດືອນທີໜຶ່ງ ເດືອນທີສອງເນາະ ແລ້ວເດືອນທີສາມ ແລ້ວກໍເດືອນທີສີ່ ຍັງເດືອນທີຫ້າ ເບິດເດືອນເນາະ. ເລີ່ມຕົ້ນໃໝ່ແມ່ນທີໜຶ່ງ ທີໜຶ່ງແມ່ນເພິ່ນຈະຄຳນວນລາຍໄດ້ໃຫ້ທຸກໆເດືອນເລີຍ. ໂອເຄ ປຶບ ຄຳນວນໂບນັດຜູ້ບໍລິຫານ. ໂອເຄ ນີ້ຍັງບໍ່ທັນແນ່ເນາະ. ໂຕນີ້ກໍຄືວ່າການຈັບຄູ່ ດຽວຂ້າພະເຈົ້າຈະມາລົງເລິກຕື່ມເນາະ. ໂອເຄ ໃຫ້ເບິ່ງແບບຄ່າວໆ ສະມາຊິກໃໝ່ທີ່ຍັງບໍ່ທັນໄດ້ເຂົ້າໃຈ. ໂອເຄ ໂບນັດຈາກສະມາຊິກເນາະ ຍັງສູນຢູ່. ກໍການເບີກຈ່າຍ ເບີກລາຍໄດ້ ກໍໝາຍວ່າເຮົາສາມາດເບີກລາຍໄດ້ເຂົ້າໃນບັນຊີເຮົາໄດ້ເນາະ. ຈຳນວນສູງສຸດນີ້ແມ່ນບໍ່ຫຼຸດ 100,000 ກີບເນາະ ສູງສຸດເດ້. ພິມເຂົ້າປຶບ ແລ້ວກໍຄຳອະທິບາຍຕ່າງໆ. ໂອເຄ ເຮົາຈະໄປແບບໄວໆ ແພັກເກດເນາະ ສັ່ງຊື້ແພັກເກດ. ໂອເຄ ຈະໄປແບບໄວໆເລີຍ ປະຫວັດ. ໂອເຄ ແພັກເກດຈາກບໍລິສັດ ຍັງບໍ່ທັນໄດ້ມີເນາະ. ໂອເຄ ໂຕນີ້ກໍການສັ່ງຊື້ເນາະ ສັ່ງຊື້ບີພອຍ ຄືຂ້າພະເຈົ້າເຮັດໃຫ້ເບິ່ງນີ້. ເຮົາມາເບິ່ງໂປຣໂມຊັນເນາະ ກໍຄືເພິ່ນມີໂປຣໂມຊັນໃນຊ່ວງປີໃໝ່ນີ້ ປີໃໝ່ລາວເຮົານີ້ ໂປຣໂມຊັນແພັກເກດ ເມື່ອທີມງານຂອງເຮົາຊື້ແພັກເກດ 500,000 ກີບເນາະ ຈຳນວນ 50 ຄົນ ເຮົາຈະໄດ້ຮັບໂບນັດ 5 ລ້ານກີບໄປເລີຍ. ຖືວ່າບໍລິສັດນີ້ແຈກເປັນແຈກເນາະ ສຸດຍອດຫຼາຍ ທາງຜູ້ບໍລິຫານເພິ່ນ. ແພັກເກດ 250,000 ໃນຈຳນວນ 30 ຄົນ ເຮົາຈະໄດ້ໄປເລີຍ 1,500,000 ກີບ. ແພັກເກດ 100,000 ກີບ ຈຳນວນ 25 ຄົນ ເຮົາຈະໄດ້ໄປເລີຍ 500,000 ກີບ. ແພັກເກດ 50,000 ກີບ ຈຳນວນ 15 ຄົນ ເຮົາຈະໄດ້ໄປເລີຍ 150,000 ກີບເນາະ. ຖືວ່າເພິ່ນແຈກເປັນແຈກທາງບໍລິສັດເພິ່ນເນາະ ໂປຣໂມຊັນພິເສດຊ່ວງນີ້ ຟ້າວຈັບຟ້າວຈອງເດີທຸກໆທ່ານ ໂອກາດດີໆບໍ່ໄດ້ມາເລື້ອຍໆ. ໂຕນີ້ກໍຄືໂປຣໂມຊັນສະມາຊິກເນາະ ການອັບເກຣດ ອັບຕຳແໜ່ງເນາະ. ເມື່ອອັບຕຳແໜ່ງ S ເນາະ ສະມາຊິກທ່ານໃດທີ່ອັບຕຳແໜ່ງ S ຈຳນວນຫ້າຄົນ ເຮົາຈະໄດ້ໄປເລີຍ 150,000 ກີບ. ແລ້ວກະສະມາຊິກທ່ານໃດທີ່ອັບຕຳແໜ່ງ G ຈຳນວນຫ້າຄົນ ເຮົາຈະໄດ້ໄປເລີຍ 500,000 ກີບເນາະ ຖືວ່າບໍ່ທຳມະດາ. ໂອເຄ ເຮົາໄປແບບໄວໆເນາະ ຜູ້ໃຊ້ງານເນາະ ກໍຄືຂໍ້ມູນຂອງຂ້າພະເຈົ້າເນາະ ຂໍ້ມູນຜູ້ໃຊ້ງານ ຖືວ່າບໍ່ທຳມະດາ. ຜູ້ແນະນຳເນາະ ຜູ້ແນະນຳກໍຄືທ່ານປະສິດ ສຸດທະວີສັກເນາະ ຖືວ່າບໍ່ທຳມະດາແຫຼະ ເພິ່ນທ່ານປະສິດນີ້. ຄືລະຫັດຂອງຂ້າພະເຈົ້າ 21859 ເນາະ ຊື່ນາມສະກຸນເນາະ ພາສາອັງກິດ ເພດຊາຍ ອີ່ຫຍັງຕ່າງໆ ຂໍ້ມູນສ່ວນຕົວເນາະ. ໂອເຄ ນີ້ກໍຄືຂໍ້ມູນທຸລະກິດ. ໂອເຄ ເລກບັນຊີຂອງຂ້າພະເຈົ້າ ການຄ້າເນາະ ເງິນຝາກປະຢັດ ສະກຸນເງິນກີບ. ເມື່ອເຮົາຖອນເງິນ ເງິນຂອງເຮົາຈະເຂົ້າໃນບັນຊີຂອງເຮົາເລີຍ ເພາະວ່າເຮົາໄດ້ຜູກມັດບັນຊີໄວ້ໃນລະບົບນີ້ແລ້ວເນາະ ຖືວ່າສຸດຍອດໄດ໋. ໂອເຄ ນີ້ກໍຈະເປັນໂຄດ QR ໂຄດເນາະ ກໍຄືເຮົາສາມາດແຄັບ ແລ້ວກໍສົ່ງໃຫ້ໝູ່ ໂດຍໝູ່ຂອງເຮົາສະແກນ QR ໂຄດ ກໍຈະເຂົ້າມາ ສາມາດໂອນເງິນອີ່ຫຍັງຕ່າງໆ ບໍ່ຕ້ອງໃສ່ລະຫັດ ເຮົາກໍ QR ໂຄດ ສາມາດໂອນໄດ້ເລີຍ. ນີ້ກໍຄືການປ່ຽນລະຫັດເນາະ ປ່ຽນລະຫັດຜ່ານໃໝ່ເນາະ ເພື່ອຄວາມປອດໄພ. ກ່ຽວກັບເນາະ ກ່ຽວກັບບໍລິສັດແຫຼະ ບັນຊີທາງການຂອງບໍລິສັດເນາະ ທະນາຄານການຄ້າຕ່າງປະເທດ ລາວມະຫາຊົນ ເລກບັນຊີ ຊື່ບັນຊີ Virgin Network ຂໍ້ມູນຕິດຕໍ່ ອີເມວ ໂອເຄ ເບີໂທລະສັບ ເຟສບຸກ ໂອເຄ ເວັບໄຊ ຕາມນີ້ເນາະ. ຄືອອກຈາກລະບົບ ເມື່ອເຮົາເຕີມເງິນຢ່າງແລ້ວ ເຮົາກໍສາມາດກົດອອກຈາກລະບົບໄດ້. ໂອເຄ ເຮົາມາກັບຄືນເລີຍ. ນີ້ກໍຄືຄລິບອະທິບາຍ ຫຼືວ່າຄລິບຣີວິວແອັບ BPay ດອນລາເນາະ ຫຼືວ່າແອັບເຕີມເງິນອອນລາຍຂອງພວກເຮົາ. ຢາກໃຫ້ທຸກໆທ່ານມາລອງໃຊ້ງານເບິ່ງ ລອງດາວໂຫຼດມາເບິ່ງ ສາມາດດາວໂຫຼດໄດ້ທາງ Android ແລະ iOS ເນາະ ສາມາດດາວໂຫຼດໄດ້ ເຂົ້າເສີດໄປເລີຍໃນ Play Store ຫຼືວ່າ App Store ເນາະ BPay ດອນລາເນາະ ກໍສາມາດດາວໂຫຼດ. ຢ່າລືມທຸກໆທ່ານ ຢ່າລືມ ກ່ອນທ່ານທຸກໆທ່ານຈະສາມາດເຂົ້າໃຊ້ງານໄດ້ ທຸກໆທ່ານຈະມີຜູ້ແນະນຳກ່ອນສະໝັກ ເພື່ອມີລະຫັດ ເພື່ອມີຢູເຊີ ແລະ ມາປ້ອນໃສ່ແອັບເຮົາ ຈຶ່ງສາມາດເຂົ້າໃຊ້ງານໄດ້. ທ່ານໃດທີ່ສົນໃຈກໍສາມາດຕິດຕໍ່ມາຫາຂ້າພະເຈົ້າໂດຍຕົງເລີຍ. ຂ້າພະເຈົ້າຍິນດີໃຫ້ຄຳປຶກສາທຸກໆທ່ານເລີຍ. ທ່ານຢາກຮູ້ແນວໃດ ຢາກສອບຖາມແນວໃດ ສາມາດຕິດຕໍ່ທາງຂ້າພະເຈົ້າ. ຝາກທຸກໆທ່ານກົດໄລ ກົດແຊ ຝາກກົດ Subscribe ຕິດຕາມກັນແດ່ເດີ. ໂອເຄ ຈົບຄລິບນີ້ກໍຂໍຈົບພຽງສ່ຳນີ້ເນາະ. ຂອບໃຈທຸກໆທ່ານທີ່ເຂົ້າມາຮັບຊົມ ແລະ ຮັບຟັງ. ບາຍບາຍ. ຂໍຂອບໃຈ.